ຫຼັງຈາກວ່າເພິ່ນໃສ່ບານປະຕູລຽບຮ້ອຍ ໃຫ້ຊິເຂົ້າໄປອັບເດດໃຫ້ເບິ່ງ. ນີ້ແມ່ນໜ້າເຮືອນພີ່ນ້ອງເອີຍ ທັນໄດ້ທາສີ ສີບໍ່ທັນທາເນາະ. ເພິ່ນຫາກະເຂົ້າບານແລ້ວປະມານສີ່ຫ້າມື້ນີ້ ຫາກະໃສ່ແລ້ວພີ່ນ້ອງ. ນີ້ພີ່ນ້ອງເອີຍ ລຽບຮ້ອຍເນາະ ທາງໃນນີ້ເພິ່ນເຂົ້າບານໃຫ້ ນີ້ໃນເຮືອນ. ອັນນີ້ຫ້ອງນອນໜຶ່ງພີ່ນ້ອງເອີຍ ເສັດສອງຫ້ອງນອນ. ນີ້ຫາຜັກສວນຄົວພີ່ນ້ອງເອີຍ ເຄື່ອງປູກເຮົາ ປູກຢູ່ອັນດິນໃໝ່ອີກ ໃສ່ກະຖາງເນາະ ບໍ່ປະຢັດພື້ນທີ່. ບັກຫຸ່ງ ບ່າວພາມີ ທັງຜັດງາມພີ່ນ້ອງເບິ່ງແດ່. ອັນນີ້ຫາປອດສານພິດເດີພີ່ນ້ອງເດີ ບ່າວພາມີບໍ່ ນີ້ຄືກັນ. ນີ້ກໍປູກອັນຢູ່ອັນພື້ນຕົ້ນໝາກກະທັນ ໝາກກະທັນເຮົາ ເປັນໝາກກະທັນໝາກໃຫຍ່ໆ ຈໍດອກເລີຍ. ບ່າວພາມີປູກຜັກເບິດເລີຍເດີພີ່ນ້ອງ ຊິປູກແຕ່ນີ້ພີ່ນ້ອງເອີຍ ສຸດພຸ້ນເລີຍ. ອັນນີ້ໝາກຖົ່ວພີ່ນ້ອງ ເປັນໝາກຖົ່ວຕັ້ງໝາກເລີຍໄດ໋ພີ່ນ້ອງເອີຍ. ອັນນີ້ຫັ້ນ ເຫັນນ້ອງລາຕີເພິ່ນມັກກິນໝາກກອກເນາະ ແລ້ວກໍເລີຍຊື້ມາ. ຕົ້ນໄຊຫຍັງເນາະພີ່ນ້ອງ ເພິ່ນຜູ້ຂາຍເພິ່ນແນະນຳວ່າຕົ້ນໄຊເກົາຫຼີ ເພິ່ນວ່າ ເຮົາກໍເລີຍວ່າຊື້ມາປູກ. ເບິ່ງສະອອນພີ່ນ້ອງເອີຍ ບ່າວພາມີເກັບໃຫ້ສາວລາຕີແດ່ ໃຜມາກະຂໍພີ່ນ້ອງເອີຍ. ດິນເຮົາມີເບິດເດີພີ່ນ້ອງເດີເນາະ ແນວຢູ່ແນວກິນບໍ່ໄດ້ຊື້ເນາະ. ນີ້ເຫັນບໍ່ ຕັ້ງວ່າດົກງາມກະດໍ້ພີ່ນ້ອງເອີຍ ງ່າຈົນຊິຫັກ ກິນນຳຈົນບໍ່ທັນເນາະ. ໂດຍ ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ ບ່າວພາມີກຳລັງຊິອອກໄປເມືອເຮັດວຽກຢູ່ເຮືອນພີ່ນ້ອງເອີຍ. ພໍດີວ່າມື້ນີ້ເນາະ ບ່າວພາມີຊິມາຖ່າຍເຮືອນໃໝ່ໃຫ້ບ່າວພາມີ ໃຫ້ພໍ່ໆແມ່ໆ FC ໄດ້ເບິ່ງນຳກັນພີ່ນ້ອງເອີຍ. ຫຼັງຈາກວ່າຊ່າງເນາະ ເພິ່ນໃສ່ບານປະຕູແລ້ວພີ່ນ້ອງເອີຍ ວ່າຊິເປັນແນວໃດ ຊິມາອັບເດດເບິ່ງ. ຕັ້ງແຕ່ຊ່າງເພິ່ນໃສ່ແລ້ວສີ່ຫ້າມື້ກ່ອນພຸ້ນແຫຼະພີ່ນ້ອງເນາະ ບ່າວພາມີກໍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າເມືອເຮັດຖ່ານຢູ່ເຮືອນພີ່ນ້ອງເອີຍເນາະ ເມືອເຜົາຖ່ານ ຫົດຖ່ານ ກໍບໍ່ໄດ້ມີເວລາຖ່າຍໃຫ້ເບິ່ງ ມາກໍຄ່ຳແດ່ພີ່ນ້ອງເອີຍ. ກໍເລີ່ມຄືບໜ້າໄປເລື້ອຍໆເນາະ ບ່າວພາມີກໍປູກຫຼາຍຢ່າງຢູ່ພີ່ນ້ອງເອີຍ ແຕ່ບ່າວພາມີບໍ່ໄດ້ອອກຄລິບໃຫ້ເບິ່ງພີ່ນ້ອງເອີຍ. ມາກໍຢູ່ນີ້ແຫຼະພີ່ນ້ອງເອີຍ ກະທ່ອມນ້ອຍນີ້ແຫຼະເນາະ ບໍ່ນອນກໍໄດ້ ນອນໃນຕູບກ່ອນພີ່ນ້ອງເອີຍ ເພາະວ່າເຮືອນບໍ່ທັນແລ້ວເສັດສົມບູນເນາະ ກໍເລີຍວ່າບໍ່ທັນໄດ້ຂຶ້ນພີ່ນ້ອງເອີຍ. ຄ່ອຍເຮັດ ຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ ເຮົາສູບນ້ອຍລົມບໍ່ແຮງພີ່ນ້ອງເອີຍ ຄ່ອຍເຮັດໄປ ມີເທົ່າໃດກະເຮັດເທົ່ານັ້ນພີ່ນ້ອງເອີຍ. ຫຼາຍທ່ານກໍຖາມມາພີ່ນ້ອງເອີຍ ວ່າເຮັດເຮືອນນີ້ເບິດເທົ່າໃດແລ້ວ ບ່າວພາມີເອີຍເນາະ. ເບິດ 300,000 ກວ່າເນາະພີ່ນ້ອງເນາະ ຕອນນີ້ 300,000 ກວ່າແລ້ວເນາະ. ມາໄລ່ລວມໆເບິ່ງກໍເບິດ 342,300 ກວ່າບາດແລ້ວພີ່ນ້ອງເອີຍ ຕອນນີ້ເນາະ. ເສຍວ່າສ້າງເຮືອນຫຼັງນີ້ກະເພື່ອແລ້ວກໍບໍ່ແມ່ນຮອດສີ່ພຸ້ນບໍເນາະ. ເອົາ ຈັ່ງໃດກະຝາກທຸກທ່ານນີ້ເດີພີ່ນ້ອງເດີເນາະ ມືສິບນິ້ວບ່າວພາມີພີ່ນ້ອງເອີຍ ກະຂອບບຸນຂອບຄຸນເບິດສູ່ຄູ່ສູ່ຄົນ ເບິດທຸກທ່ານເນາະພີ່ນ້ອງເນາະ ທີ່ວ່າຮັກແພງບ່າວພາມີ ເບິ່ງຄລິບແຕ່ຕົ້ນຈົນຈົບເນາະ ໂດຍທີ່ບໍ່ຂ້າມໂຄສະນາພີ່ນ້ອງເອີຍ. ທີ່ບ່າວພາມີເຮັດຄລິບກໍບໍ່ມີເຈດຕະນາວ່າຊິຂໍແມ່ໆ FC ໃຫ້ຊ່ອຍເຮັດເຮືອນເຮັດຊານເນາະພີ່ນ້ອງ ກໍຄືຢາກຖ່າຍໃຫ້ເບິ່ງພີ່ນ້ອງເອີຍ ເພາະວ່າຊ່ວງນີ້ຫັ້ນບ່າວພາມີບໍ່ໄດ້ໄປໃສ ກໍຄືເບິ່ງຄລິບໃຫ້ນີ້ເດີພີ່ນ້ອງເດີເນາະ. ໂດຍຂອບບຸນຂອບຄຸນເດີພີ່ນ້ອງເນາະ ທີ່ໃຫ້ກຳລັງໃຈບ່າວພາມີຕະຫຼອດມາ. ກະສູ້ຊົນພີ່ນ້ອງເອີຍ ທຸກສິ່ງທຸກຢ່າງ ຫາມາກະເມື່ອຍພີ່ນ້ອງເອີຍ. ບ່າວພາມີຊ່ວງນີ້ນະເຮັດຖ່ານ ພໍເທົ່າໃດກະຊື້ເທົ່ານັ້ນເນາະພີ່ນ້ອງ ບໍ່ຈຳເປັນທີ່ວ່າໄດ້ບາດດຽວແລ້ວຊິໂມະແຕ່ໃສ່ເຮືອນ ຄື ມີເທົ່າໃດກະໃສ່ເທົ່ານັ້ນ. ອັນນີ້ຫັ້ນທີ່ບ່າວພາມີໃສ່ບານປະຕູເນາະ ກະຫາເກັບໂຮມພີ່ນ້ອງເອີຍ. ກວ່າຈະໄດ້ມາກະ ເງິນຢູທູບມັນກະບໍ່ຄ່ອຍຊິໄດ້ຄືເກົ່າແລ້ວພີ່ນ້ອງເອີຍ. ບືນໃສ່ເດືອນລະ 100 200 ນີ້ກະບືນແຫຼະພີ່ນ້ອງເອີຍ. ເອົາ ຖືວ່າວິວເຮົາກໍບໍ່ໄດ້ຮອດໝື່ນເນາະ ລົງຄລິບໃດກໍສອງສາມພັນພີ່ນ້ອງເອີຍ. ແຕ່ເຮົາໄດ້ເຮັດເຮືອນແລ້ວ ເຮົາກໍຕ້ອງບືນພະຍາຍາມພີ່ນ້ອງ ໃຫ້ມັນແລ້ວພີ່ນ້ອງເອີຍ. ພະຍາຍາມເກັບຫ້າເກັບສິບ ຕັດຫຼິ້ນຕັດກິນ ໃຜມີງານມີຮ້ອງເພງອີ່ຫຍັງ ບ່າວພາມີກໍໄປເນາະພີ່ນ້ອງເນາະ. ໄປຈ້າງຮ້ອງເພງຮ້ອງລຳກໍໄປພີ່ນ້ອງເອີຍ. ແຕ່ບ່າວພາມີບໍ່ໄດ້ໄປແລ້ວເນາະ ທາງຝັ່ງໄທພຸ້ນພີ່ນ້ອງເອີຍ. ເຮົາບໍ່ໄດ້ໄປຄືເກົ່າແລ້ວ ແຕ່ວ່າທາງບ້ານເຮົານີ້ກໍໄປຄືເກົ່າພີ່ນ້ອງເອີຍ. ເຮັດໄປພີ່ນ້ອງ ເຮັດຖ່ານ ຊຸມື້ນີ້ກໍເຮັດຖ່ານ ເຝົ້າຖ່ານ ເບິ່ງຖ່ານພີ່ນ້ອງເອີຍ. ເຮັດຄລິບໄປພ້ອມເນາະ ເຮົາຕ້ອງຫາທຸກວິທີທາງພີ່ນ້ອງເອີຍ. ບໍ່ແມ່ນຊິຫາເຮັດແຕ່ຢ່າງດຽວ ທີ່ຖ້າກິນເງິນຢູທູບມັນກະບໍ່ໄດ້ພີ່ນ້ອງເອີຍ. ນັ້ນແຫຼະເນາະ ກໍຂອບບຸນຂອບຄຸນອີກເດີພີ່ນ້ອງເອີຍ ພໍ່ໆແມ່ໆ FC ທີ່ບໍ່ປະບໍ່ຖິ້ມລູກຊາຍຜູ້ນີ້. ກໍຂໍໃຫ້ຝັນໂຕເອງນີ້ເປັນຈິງພີ່ນ້ອງເອີຍເນາະ. ອາດຈະຊ້ານຳຫຼັງໝູ່ແດ່ ແຕ່ກະຂໍໃຫ້ບ່າວພາມີປະສົບຜົນສຳເລັດເນາະພີ່ນ້ອງເນາະ. ຂໍໃຫ້ແລ້ວພີ່ນ້ອງເອີຍ ຢາກໃຫ້ແມ່ຕູ້ໄດ້ຢູ່ເນາະ. ເລີ່ມເຮັດເຮືອນກະຕັ້ງແຕ່ເດືອນ 12 ພີ່ນ້ອງເອີຍ ຕັ້ງແຕ່ເດືອນຫຍັງເກາະພີ່ນ້ອງ ເດືອນທັນວາບໍເນາະ ນີ້ແຫຼະແມ່ນບໍ່ 12 ກຸມພາບໍ ບໍ່ແມ່ນເນາະ ເດືອນ 12 ພີ່ນ້ອງ ແຕ່ບໍ່ຮູ້ວ່າຝັ່ງໄທເພິ່ນເອີ້ນເດືອນຫຍັງ. ແຕ່ບ່າວພາມີອັນມື້ປຸກເຮືອນເນາະພີ່ນ້ອງເນາະ ຕັ້ງເສົາໃຫ້ແມ່ນວັນທີ 16 ເດືອນ 12 ພີ່ນ້ອງເອີຍ. ມາຮອດພີ້ກໍປະມານ 4 ເດືອນແລ້ວບໍເນາະ ທີ່ເຮົາເຮັດເຮືອນຫຼັງນີ້ມາ. ປະ ຈັ່ງໃດກະຊິພາເລາະເບິ່ງນຳກັນພີ່ນ້ອງເອີຍ ເລາະເບິ່ງເຮືອນເບິ່ງຊານນຳບ່າວພາມີເດີພີ່ນ້ອງເດີ. ເອົາເນາະ ນີ້ກໍແມ່ນໜ້າບ້ານເຮືອນຊານຂອງບ່າວພາມີພີ່ນ້ອງເອີຍ. ຂ້າງກັນນີ້ ໂອ້ ເພິ່ນປຸກຊິແລ້ວແຫຼະພີ່ນ້ອງເອີຍ ເພິ່ນສ້າງເຮືອນ ອັນ ຈົນຊິຕັດຫຼັງຄາແລ້ວເນາະ ເຮັດທາງເທິງແລ້ວຈັກໜ່ອຍນີ້ ຖືວ່າໄວຢູ່ພີ່ນ້ອງເອີຍ. ຫຼັງບັກໃຫຍ່ເຮືອນເພິ່ນກະເນາະ. ເອົາ ອັນນີ້ແມ່ນປະຕູຣີໂມດບ່າວພາມີເດ້ພີ່ນ້ອງເອີຍເນາະ. ຄັນ ນີ້ແຫຼະ ຄັນໃຜກາຍມາກະເຮືອນຊານບ່າວພາມີພີ່ນ້ອງເອີຍ. ຢູ່ດິນຈັດສັນຕາມໃຈພີ້ແຫຼະເນາະ. ມານອນເຝົ້າເຄື່ອງຂອງພີ່ນ້ອງເອີຍ. ດຽວນີ້ຫັ້ນບ່າວພາມີບໍ່ໄດ້ເມືອນອນເຮືອນເນາະ ມີແຕ່ນອນຢູ່ພີ້. ເອົາ ນີ້ແຫຼະ ຕູບນ້ອຍພີ່ນ້ອງເອີຍ ກະທ່ອມນ້ອຍ ກະທ່ອມນ້ອຍຄອຍຮັກພີ່ນ້ອງເອີຍ. ບ່າວພາມີນອນໃນນີ້ແຫຼະພີ່ນ້ອງເອີຍເນາະ. ນີ້ກໍເລີ່ມປູກແລ້ວພີ່ນ້ອງເອີຍ ເລີ່ມຫົດນ້ຳແລ້ວ. ໂອ້ ໝາກແລ້ວໄດ໋ພີ່ນ້ອງເອີຍ. ອັນນີ້ຫັ້ນ ເຫັນນ້ອງລາຕີເພິ່ນມັກກິນໝາກກອກເນາະ ແລ້ວກໍເລີຍຊື້ມາປູກພີ່ນ້ອງ. ໝາກແລ້ວພີ່ນ້ອງເອີຍ. ຜົນງານທີ່ເຮົາມາຢູ່ເດືອນສອງເດືອນກໍໄດ້ຕົ້ນໄມ້ມາປູກ ກໍຕ້ອງຮັກສາແຫຼະພີ່ນ້ອງເອີຍ. ເຮົາກໍປູກຫ່າງອອກຈາກຮົ້ວຢູ່ເນາະ. ເລີ່ມງາມແລ້ວພີ່ນ້ອງເອີຍ. ມາໂຊນນີ້ພີ່ນ້ອງເອີຍ ນີ້ເນາະ ຫາກໍມາປູກຫວ່າງສອງສາມມື້ພີ່ນ້ອງເອີຍ. ແຕ່ເຮົາບໍ່ຮູ້ວ່າຕົ້ນໄຊຫຍັງເນາະພີ່ນ້ອງ. ເພິ່ນຜູ້ຂາຍເພິ່ນແນະນຳວ່າຕົ້ນໄຊເກົາຫຼີ ເພິ່ນວ່າ ເຮົາກໍເລີຍວ່າຊື້ມາປູກໃສ່ໜ້າບ້ານເນາະພີ່ນ້ອງເນາະ. ປູກຫ້າຕົ້ນພີ່ນ້ອງເອີຍ. ດິນຊາຍນີ້ກະຍັງ ທາງໜ້າຍັງຫຼາຍຢູ່. ໄປພຸ້ນກະຕົ້ນໝາກມ່ວງເນາະພີ່ນ້ອງ ພຸ້ນ ໄປພຸ້ນແຫຼະ ຕົ້ນໝາກມ່ວງ. ບ່າວພາມີກະປູກຫ່າງກັນຢູ່ພີ່ນ້ອງເອີຍ ພໍໄດ້ຮົ່ມ ເພາະວ່າມັນບໍ່ມີຮົ່ມເລີຍເນາະ ໜ້າບ້ານໜ້າເຮືອນເຮົາ. ອັນນີ້ທຳຄວາມສະອາດເບິດແລ້ວພີ່ນ້ອງເອີຍ ແປນເອີດເຕີດເນາະ. ໜ້າເຮືອນຫັ້ນກະ ນ້ອງລາຕີເພິ່ນຂົນໄມ້ເມືອເບິດແລ້ວກັບຄຳເກັ່ງພີ່ນ້ອງເອີຍ. ດຽວມາເບິ່ງໜ້າເຮືອນບ່າວພາມີພີ່ນ້ອງ. ນີ້ປູກຕົ້ນໝາກມ່ວງ. ນີ້ຫາເລີ່ມຕິດແລ້ວພີ່ນ້ອງເອີຍ. ເລີ່ມເປັນສັດສ່ວນເລີຍ. ເບິ່ງສະອອນພີ່ນ້ອງເອີຍ ບ່າວພາມີເກັບໃຫ້ ສາວລາຕີແດ່ ໃຜມາກະຂໍພີ່ນ້ອງເອີຍ ໃຫ້ແບ່ງປັນກັນກິນເບິ່ງແດ່. ສຸກຫັນຮຸ່ງຢູ່ພີ່ນ້ອງ ຕັ້ງວ່າຫຼາຍງາມຄັກເນາະ ໝາກເຂືອເທດພີ່ນ້ອງ ຫຼືວ່າໝາກເລັ່ນ. ອັນນີ້ກະປູກ ຫາກະປູກຂ້າງນີ້ພີ່ນ້ອງເອີຍ. ອັນນີ້ຕົ້ນໝາກລະມຸດບໍ ນີ້ແຫຼະເນາະ ທຳມະຊາດ ບໍ່ໄດ້ໃສ່ປຸ໋ຍພີ່ນ້ອງເອີຍ. ອັນນີ້ຫັ້ນແຮງງາມພີ່ນ້ອງເອີຍ ຜູ້ ດິນເຮົາມີເບິດເດີພີ່ນ້ອງເດີເນາະ ແນວຢູ່ແນວກິນບໍ່ໄດ້ຊື້ເນາະ. ນີ້ເຫັນບໍ່? ຕັ້ງວ່າດົກງາມກະດໍ້ພີ່ນ້ອງເອີຍ ງ່າຈົນຊິຫັກ ກິນນຳຈົນບໍ່ທັນເນາະ. ປາໂທ້ ດົກແຮງພີ່ນ້ອງ. ນີ້ແຫຼະໄປເກີດທາງເຂົາພີ່ນ້ອງເອີຍ ເພື່ອໃຫ້ເພິ່ນກິນເນາະ ເກີດທາງເພິ່ນກະ. ອັນນີ້ເຄືອໝາກໂຕນພີ່ນ້ອງເອີຍ ໝາກຟັກເນາະ ແມ່ນຢູ່ບໍ່? ພາສາລາວເຮົາເອີ້ນໝາກຟັກ ໝາກໂຕນພີ່ນ້ອງເອີຍ ເລີ່ມໝາກແລ້ວ. ຂ້າງຮົ້ວເຮົານີ້ແຫຼະພີ່ນ້ອງເອີຍ ເກີດເອງກໍບໍ່ໄດ້ອັນນະເພິ່ນດອກເນາະ. ຂ້າງເຮືອນຂ້າງຊານ ອັນນີ້ແມ່ນເຮືອນບ່າວພາມີເນາະພີ່ນ້ອງເນາະ. ທາງໃນກໍບໍ່ທັນທຳຄວາມສະອາດພີ່ນ້ອງເອີຍ ຫຼັງຈາກວ່າເພິ່ນໃສ່ບານປະຕູລຽບຮ້ອຍ ດຽວຊິເຂົ້າໄປອັບເດດໃຫ້ເບິ່ງ. ນີ້ແມ່ນໜ້າເຮືອນພີ່ນ້ອງເອີຍ ທັນໄດ້ທາສີ ສີບໍ່ທັນທາເນາະ. ເພິ່ນຫາກະເຂົ້າບານແລ້ວປະມານ 4-5 ມື້ນີ້ແຫຼະພີ່ນ້ອງເອີຍ. ເຢັນເດ້ສ່ຳນີ້ເນາະ ບັນຍາກາດສ່ຳນີ້. ຫາກະໃສ່ແລ້ວພີ່ນ້ອງເອີຍ ແຕ່ບໍ່ທັນທາສີເນາະ. ນີ້ແຫຼະ ເປັນໄມ້ແດງພີ່ນ້ອງເອີຍ. ຂ້າງນີ້ເປັນໄມ້ແດງ ແຕ່ວ່າທາງນີ້ໜ້າຈະເປັນໄມ້ແຕ່ຂ່າເນາະ. ບໍ່ທັນລົງສີພີ່ນ້ອງເອີຍ ກຳລັງໃສ່ແລ້ວ ແລ້ວກໍທຳຄວາມສະອາດດ້ານນອກນີ້ແຫຼະ. ຄ່ອຍເຮັດໄປພີ່ນ້ອງເອີຍ ເຮົາກໍໄປວຽກແດ່ ມາຕອນຄ່ຳ ເພາະວ່າທາງໃນກໍຍັງບໍ່ແລ້ວ. ໃສ່ແລ້ວພີ່ນ້ອງເອີຍ ເຂົ້າບານລຽບຮ້ອຍແລ້ວເນາະ. ໄປ ເຮົາຊິພາເລາະເບິ່ງທາງໃນ. ນີ້ດ້ານປະຕູໜ້າພີ່ນ້ອງເອີຍ ບໍ່ທັນທາສີສະແລັກ ສີໄມ້ໃສ່ຊ້ຳເນາະ. ໃຜຮູ້ວ່າໂຕຫຍັງນີ້ພີ່ນ້ອງ ມັງກອນບໍ ຫຼືອີ່ຫຍັງ ຫຼືພະຍານາກບໍພີ່ນ້ອງ? ພະຍານາກກັບມັງກອນ ພະຍານາກກັບມັງກອນອັນດຽວບໍ? ບ່າວພາມີກໍບໍ່ຮູ້ເນາະ. ກະຊິປະມານນີ້ພີ່ນ້ອງເອີຍເນາະ ຜົນງານ 4 ເດືອນພີ່ນ້ອງເອີຍ ທີ່ເຮົາເຮັດມາເນາະ. ເລີ່ມໄວລຸ້ນສ້າງໂຕພີ່ນ້ອງເອີຍ ເລີ່ມກຳລັງລົງມືເຮັດເນາະ. ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມາເຫັນໄດ້ເຂົ້າບານໄວ້ ເຮົາກະດີໃຈພີ່ນ້ອງເນາະ. ຂັ້ນຕອນຕໍ່ໄປກະເພດານພີ່ນ້ອງເອີຍ ໄດ້ສ່ຳນີ້ແຫຼະເນາະ. ພື້ນທີ່ບໍ່ທັນໄດ້ທາສີພີ່ນ້ອງເອີຍ. ມາເບິ່ງກັນບັດໜ້າພຸ້ນແຫຼະເນາະ ຄັນລົງສີ ສີຊິເປັນແນວໃດພີ່ນ້ອງເອີຍ. ແຕ່ບ່າວພາມີຊິທາເປັນສີໄມ້ກ່ອນເນາະ ພວກບານພວກຫຍັງນີ້ແຫຼະ. ແຕ່ສີເຮືອນວ່າຊິທາຄວັນບຸຫຼີ່ພີ່ນ້ອງເອີຍ. ອັນນີ້ແມ່ນໂຊນບ່າວພາມີປູກຜັກພີ່ນ້ອງເອີຍ. ແຕ່ຕູບບ່າວພາມີຊິຍ້າຍໄປພຸ້ນພີ່ນ້ອງ ຕໍ່ໄປເນາະ ເພາະວ່າເຮົາຊິເທນີ້ເດ້ ເທ. ອັນນີ້ຫາຜັກສວນຄົວພີ່ນ້ອງເອີຍ ປູກເອງບໍ່ໄດ້ຊື້ເນາະ. ຕົ້ນໝາກມີ້ ໝາກອັນມ່ວງພີ່ນ້ອງເອີຍ ກຳລັງເລີ່ມປູກ ທະຍອຍປູກໄປ ຄ່ອຍເຮັດ. ຕົ້ນໝາກມີ້ອັນນີ້ຫັ້ນ ປູກໝາກບວບພີ່ນ້ອງເອີຍ ໃຫ້ມັນຂຶ້ນຮົ້ວນີ້ແຫຼະ ເພິ່ນກໍຄືຊິບໍ່ວ່າຫຍັງດອກເນາະ ເພາະວ່າມັນກໍບໍ່ໄດ້ໜັກພີ່ນ້ອງເອີຍ. ອັນນີ້ບ່າວພາມີປູກຜັກບົວພີ່ນ້ອງເອີຍ ຂ່າກໍກຳລັງເອົາມາປູກ ກຳລັງຕິດພີ່ນ້ອງເອີຍ ເຄື່ອງປູກເຮົາເດ້ ຜັກກຳລັງງາມພີ່ນ້ອງເອີຍ ແຕ່ບ່າວພາມີບໍ່ໄດ້ຖ່າຍອອກຄລິບເນາະ ເພາະວ່າບໍ່ຄ່ອຍໄດ້ຖ່າຍພີ່ນ້ອງເອີຍ ປູກກາງຄືນເອົາ. ໝາກຫຸ່ງກໍຕິດແລ້ວພີ່ນ້ອງເອີຍ ຂຽວເລີຍ. ນີ້ ອັນນີ້ມາພີ້ກໍປູກຢູ່ພີ້ພີ່ນ້ອງເອີຍ ຜັກບົວນີ້ຢູ່ເຮືອນເບິດແລ້ວ ມາປູກຢູ່ດິນໃໝ່ອີກ. ອັນນີ້ແມ່ນຜັກຊີພີ່ນ້ອງ ປູກໃສ່ກະຖາງເນາະ ປະຢັດພື້ນທີ່. ນີ້ຕົ້ນໝາກຫຸ່ງບ່າວພາມີ ບັດປູກໃສ່ກະຖາງພັດງາມພີ່ນ້ອງ ເບິ່ງນີ້. ອັນນີ້ຫາປອດສານພິດເດີພີ່ນ້ອງເດີ ບ່າວພາມີບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ເຄມີອີ່ຫຍັງ ປອດສານພິດ ກິນໄດ້ເລີຍພີ່ນ້ອງເອີຍ. ນີ້ຄືກັນ ອັນນີ້ຜັກອີ່ຫຍັງພີ່ນ້ອງ ຜັກຫອມປ້ອມເນາະ ອັນນີ້ກະທຳມະຊາດຄືກັນ ບໍ່ໄດ້ໃສ່ເຄມີອີ່ຫຍັງເລີຍພີ່ນ້ອງເອີຍ. ນີ້ ຂຽວງາມເດ້ ເພາະວ່າດິນຖ່ານພີ່ນ້ອງ. ນີ້ກໍປູກຢູ່ພື້ນຕົ້ນໝາກກະທັນນີ້ເລີຍພີ່ນ້ອງ. ຜັກຫອມປ້ອມ ມັກກິນພີ່ນ້ອງເອີຍ. ນີ້ ໝາກກະທັນເຮົາ ເປັນໝາກກະທັນໝາກໃຫຍ່ໆຫັ້ນແຫຼະພີ່ນ້ອງ ຊິໄດ້ກິນແລ້ວ ຈໍດອກເລີຍ. ຫົດນ້ຳເຊົ້າແລງພີ່ນ້ອງເອີຍ. ສະອອນໝາກເລັ່ນພີ່ນ້ອງເອີຍ ສ່ວນຫຼາຍຫັ້ນເກີດເອງ ບ່າວພາມີຫົດນ້ຳເອົາ ເຫັນບໍ່? ອັນນີ້ຫັ້ນກິນໄດ້ເລີຍ ສາມາດ ນີ້ແຫຼະ. ຫາຊື້ໄກ່ມາໝົກພີ່ນ້ອງ ໝົກປາໝົກຫຍັງເນາະ ສະອອນ ງາມກະເດາະ. ນີ້ ອັນນີ້ຜັກຫອມປ້ອມພີ່ນ້ອງ ຜັກແພ້ວອີ່ຫຍັງກໍເອົາມາປູກເບິດພີ່ນ້ອງເອີຍ. ອັນນີ້ບວບບ່າວພາມີພີ່ນ້ອງ ກຳລັງງາມ. ນີ້ແຫຼະ ອັນນີ້ເປັນຂ້າງເຮືອນທີ່ເຮົາຈະໂຊນປູກຜັກພີ່ນ້ອງເອີຍ. ໂຊນນີ້ບ່າວພາມີປູກຜັກເບິດເລີຍເດີພີ່ນ້ອງ ຊິປູກແຕ່ນີ້ພີ່ນ້ອງເອີຍ ສຸດພຸ້ນເລີຍເນາະ. ບັດຕໍ່ໄປເຮົາເຄຍສະຖານທີ່ແລ້ວ ຊິເຮັດເປັນໂຊນປູກຜັກ. ອັນນີ້ໝາກຖົ່ວພີ່ນ້ອງ ເປັນໝາກຖົ່ວຕັ້ງ ງາມເດ້ພີ່ນ້ອງເອີຍ. ໄປເນາະ ເຮົາຊິພາເລາະເບິ່ງຂ້າງໃນເນາະພີ່ນ້ອງ. ເພິ່ນໃສ່ບານຮຽບຮ້ອຍແລ້ວພີ່ນ້ອງເອີຍ ຊິພາພີ່ນ້ອງເລາະເບິ່ງຂ້າງໃນ. ນີ້ພີ່ນ້ອງເອີຍ ຮຽບຮ້ອຍເນາະ ທາງໃນນີ້ເພິ່ນເຂົ້າບານໃຫ້. ຫ້ອງນ້ຳຫ້ອງໃນເຮົາກໍສາມາດເຂົ້າໄດ້ປົກກະຕິພີ່ນ້ອງເອີຍ. ນີ້ໃນເຮືອນ ນີ້ແຖວນີ້ເປັນຫ້ອງຄົວພີ່ນ້ອງເນາະ ຫ້ອງຄົວ. ບ່າວພາມີວ່າຊິເຮັດເຄົາເຕີພີ່ນ້ອງເນາະ ແຕ່ກໍບໍ່ຮູ້ວ່າຊິເປັນໄປໄດ້ຫຼືບໍ່ພີ່ນ້ອງເອີຍ ຄ່ອຍເຮັດໄປ. ຄືວ່າເພິ່ນວ່າຢາກໄດ້ຫວ່າງລະ 1000 ບໍ່ພີ່ນ້ອງ ເຮັດເຄົາເຕີມານີ້ພີ່ນ້ອງເອີຍ ຈາກນີ້ໄປຮອດຫັ້ນເນາະ. ໂຊນນີ້ວ່າຊິຕັ້ງຕູ້ເຢັນພີ່ນ້ອງເອີຍ ຄວາມຄິດດອກ ແຕ່ບໍ່ຮູ້ວ່າຊິເປັນໄປໄດ້ຫຼືບໍ່ພີ່ນ້ອງເອີຍເນາະ. ມາຕັ້ງຢູ່ນີ້ ເພາະວ່າພື້ນທີ່ເຮົາມີເທົ່ານີ້ເດ້ ເຂົ້າໄປພຸ້ນກໍຫ້ອງນ້ຳພີ່ນ້ອງ. ນີ້ເນາະ ເຄົາເຕີມານີ້ພີ່ນ້ອງເອີຍ. ເຮືອນບ່າວພາມີກໍຍັງຫຼາຍຂັ້ນຕອນຢູ່ພີ່ນ້ອງເອີຍ ກໍຍັງອັດອັນນີ້ແດ່ເນາະ ອັດຊ່ອງນີ້ແຫຼະ. ອັນນີ້ກໍຈັ່ງໃດກໍຂອບບຸນຂອບຄຸນທາງແມ່ບິ້ງເນາະພີ່ນ້ອງ ເພິ່ນຊື້ຕູ້ກັບເຂົ້າໃຫ້ບ່າວພາມີພີ່ນ້ອງເອີຍ ເພິ່ນຊື້ໃຫ້ຕູ້ຄຳ ແລ້ວເພິ່ນເຫັນວ່າຢາກໄດ້ບໍ່ ເພິ່ນວ່າລູກເອີຍ ເຮົາກໍເລີຍວ່າຢາກໄດ້ພີ່ນ້ອງ ເພິ່ນກໍເລີຍຊື້ໃຫ້ອັນໜຶ່ງເນາະ. ຂອບບຸນຂອບຄຸນແມ່ບິ້ງພໍ່ເພັດຫຼາຍໆເດີເນາະ ທີ່ຊື້ໃຫ້ລູກ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ. ໃສ່ບານແລ້ວພີ່ນ້ອງເອີຍ. ຍັງແຕ່ບໍ່ທັນທາສີພີ່ນ້ອງເອີຍ. ທາງໃນລຽບຮ້ອຍແລ້ວເນາະ ສອງຫ້ອງນອນ. ອັນນີ້ກໍມັງກອນຄືກັນພີ່ນ້ອງເອີຍ. ຕ້ອງໄດ້ຂັດຕື່ມພີ່ນ້ອງເອີຍ ຂັດແລ້ວກໍທາສີ. ອັນນີ້ສອງຫ້ອງນອນພີ່ນ້ອງເອີຍ. ຢາກຊິມືດໆແດ່ເນາະ ເຂົ້າມາໃນພີ້. ອັນນີ້ບ່າວພາມີກໍບໍ່ທັນເກັບພີ່ນ້ອງເອີຍ ດຽວຈັກໜ້ອຍຈະຊິເກັບ ເພາະວ່າທຳຄວາມສະອາດທາງນອກກ່ອນຫັ້ນນະ. ບານກໍຢາກຫ່າງໆແດ່ພີ່ນ້ອງເອີຍ ກໍວ່າເລືອກຄັກຢູ່ໄດ໋ເນາະ. ອັນນີ້ຫ້ອງນອນ ອັນນີ້ທຳຄວາມສະອາດແລ້ວພີ່ນ້ອງເອີຍ. ຢາກຫ່າງໆແດ່ພີ່ນ້ອງເອີຍ ບ່າວພາມີຊິຊື້ກາວມາຈອດກ່ອນ ເພາະວ່າໄມ້ມັນແຫ້ງແລ້ວເຮົາມາຕາກເນາະ ມັນກໍຢາກຫ່າງເດ້. ແຕ່ວ່າຕ້ອງຊື້ກາວບໍ່ມາຈອດ ຫຼືວ່າໃສ່ຂີ້ເລື່ອຍບໍ່ພີ່ນ້ອງ ຫຼືວ່າຈັ່ງໃດ ຊ່ອຍແນະນຳບ່າວພາມີແດ່ເນາະ. ເພາະວ່າເປັນໄມ້ແດງພີ່ນ້ອງເອີຍ ເປັນໄມ້ແດງແລ້ວມັນຢາກຫ່າງເນາະ. ວ່າຊິໄປຊື້ກາວມາອຸດກ່ອນ. ມີປ່ອງດຽວນີ້ແຫຼະພີ່ນ້ອງເອີຍ ທີ່ວ່າຫ່າງແຮງກວ່າໝູ່. ອັນນີ້ຫ້ອງນອນໜຶ່ງພີ່ນ້ອງເອີຍ ເສັດສອງຫ້ອງນອນ. ອັນນີ້ຫ້ອງແລກເນາະ. ບ່າວພາມີຊິນອນຫ້ອງນີ້ແຫຼະພີ່ນ້ອງເອີຍ ບັດຂຶ້ນເຮືອນນີ້ເນາະ. ອັນນີ້ກໍເພິ່ນເຂົ້າລຽບຮ້ອຍແລ້ວເນາະ ທາງບານພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ດຽວບ່າວພາມີໄປທຳຄວາມສະອາດກ່ອນ. ເພາະວ່າເຮົາທຳຄວາມສະອາດແຕ່ທາງນອກພີ່ນ້ອງເອີຍ ມື້ນັ້ນກໍໄດ້. ນີ້ອຸປະກອນເຮົາເຫຼືອແຕ່ມື້ນັ້ນພີ່ນ້ອງເອີຍ ເພາະມື້ນັ້ນນະຊ່າງເພິ່ນແລ້ວກໍ 9 ໂມງກາງຄືນແລ້ວເນາະ. ນີ້ເພິ່ນແຖມມາຫຼາຍຢ່າງຢູ່ພີ່ນ້ອງ. ເກັບໄວ້ນີ້ກ່ອນ. ນີ້ແມ່ນເສດໄມ້ເນາະພີ່ນ້ອງ ທີ່ວ່າເພິ່ນກົບນີ້ແຫຼະ. ປູນອັນຢາແນວກໍຍັງຫຼາຍເຕີບໄດ໋ເຫຼືອນີ້. ບໍ່ມີແນວຕັກພີ່ນ້ອງເອີຍ. ກວດໂຮມໄວ້ກ່ອນພີ່ນ້ອງເອີຍ. ຈັ່ງໃດເນາະບາດນີ້ ບໍ່ເປັນແນວໃດພີ່ນ້ອງເອີຍ. ເຂົາຂາຍຈັ່ງໃດອັນນີ້ຮະ? ໂອ້ ແບບຊີ້ເນາະ. ເຮົາຊິປັດອອກນອກພຸ້ນແຫຼະພີ່ນ້ອງເອີຍ. ບໍ່ໄດ້ບອກແມ່ຕູ້ໄດ້ວ່າທ່ານລະປັດທາງໃນພີ່ນ້ອງ ຈັ່ງໃດລາວຊິມາເຮັດອີກ. ຖ້າແມ່ຕູ້ມາເພິ່ນແຮ່ງອັນນັ້ນແຫຼະ. ເອົາ ພີ່ນ້ອງເອີຍ ຖືວ່າລຽບຮ້ອຍແລ້ວບາດນີ້ເນາະ. ຊິໄດ້ປິດໄວ້ກ່ອນພີ່ນ້ອງເອີຍ. ເອົາ ແລ້ວແລ້ວພີ່ນ້ອງເອີຍ. ແບບນີ້ບໍ່ ເພິ່ນໃສ່ ຫຼືວ່າຈັ່ງໃດ? ນີ້ແຫຼະເນາະ. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ພີ່ນ້ອງເອີຍ. ດຽວບ່າວພາມີຊິລັອກເຮືອນລັອກຊານໄວ້ກ່ອນເດີພີ່ນ້ອງເດີເນາະ. ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເນາະ ທີ່ໃຫ້ກຳລັງໃຈບ່າວພາມີພີ່ນ້ອງເອີຍ ແຕ່ຕົ້ນຈົນຈົບໂດຍທີ່ບໍ່ຂ້າມໂຄສະນາພີ່ນ້ອງເອີຍ. ເອົາ ຖືວ່າສຳເລັດໄປອີກຂັ້ນຕອນໜຶ່ງ ຂັ້ນຕອນເຂົ້າບ້ານພີ່ນ້ອງເອີຍ. ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ສະບາຍດີເດີພີ່ນ້ອງເດີ.